ເອົາໃສ່ແຂ້ງເອົາ. ນີ້ແຫຼະພີ່ນ້ອງເອີຍ ເຂົາເອີ້ນວ່າ ເຂົາເອີ້ນວ່າຄຳໂບລານ. ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ຢູ່ກັບບ່າວທິດຄືເກົ່າໃນຊ່ອງສິດນົງຊາ Channel ພີ່ນ້ອງເອີຍ. ມື້ນີ້ບັນຍາກາດດີເນາະ ມື້ນີ້ເປັນມື້ບັນຍາກາດດີອີກມື້ໜຶ່ງ ເຊິ່ງກໍເປັນມື້ພັກຂອງພວກເຮົານັ້ນເນາະ. ເຊິ່ງມື້ນີ້ເນາະ ບ່າວທິດຊິພາພີ່ໆນ້ອງໆມາເບິ່ງອັບເດດ ຫຼັງຈາກອັບເດດໄກ່ ອັບເດດປາແລ້ວເນາະ ມາອັບເດດຕູບເຮົາອີກວ່າຈັ່ງໃດ. ມື້ນີ້ກໍໂອກາດດີ ແລ້ວກໍພາພີ່ໆນ້ອງໆ ອ້າຍນ້ອງມາຍໍຕູບຊ່ວຍເນາະ ພີ່ນ້ອງເນາະ. ເພາະວ່າເຮືອນບ່າວທິດກໍບໍ່ມີໂຕະຕັ່ງ ກໍເລີຍອາໄສວ່າເຮັດຕູບ ເພື່ອວ່າໝູ່ຄູ່ພີ່ນ້ອງມາຢາມ ກໍຊິພາກັນມານັ່ງຕູບນີ້ແຫຼະ ເປັນທີ່ສາລາພັກໃຈເນາະ ພີ່ນ້ອງເນາະ. ກ່ອນອື່ນໝົດເນາະ ຝາກພີ່ຝາກນ້ອງໄປກົດໄລ ກົດແຊ ແລະ ກົດຕິດຕາມຊ່ອງສິດນົງຊາ Channel ຂອງພວກເຮົານີ້ເດີ ພີ່ນ້ອງເອີຍ. ກະບໍ່ເວົ້າຫຼາຍຍາຍຫ່າງເນາະ ພີ່ນ້ອງເນາະ ກະໄປເບິ່ງກັນເລີຍວ່າຮອດໃສແລ້ວເນາະ ພີ່ນ້ອງເນາະ. ເຊິ່ງມື້ນີ້ກະບ່າວທິດກະເປັນມືກ້ອງເອງເນາະ ພີ່ນ້ອງເນາະ ຍັງບໍ່ມີມືກ້ອງໃຫ້ປະຈຳໂຕເດີ ເພາະວ່າ YouTube ກຳລັງສ້າງໃໝ່ເນາະ ພີ່ນ້ອງເນາະ. ໄປເບິ່ງນຳກັນເລີຍ ພີ່ນ້ອງ ໄປ. ພີ່ນ້ອງ ຕອນນີ້ເຮົາກຳລັງເຍາະ ຕອກໂຄງແລ້ວເນາະ ໂຄງແລ້ວ ແລ້ວເຮົາກະກຽມຊິຍໍຂຶ້ນ ກະວ່າໃສ່ແບບບ້ານໆເຮົາໂລດໄດ໋ ພີ່ນ້ອງ ເອົາຫີນໃສ່ເນາະ. ນີ້ແຄມໜອງເລີຍ ອາໄສວ່າຍາມນັ້ນອ້າຍນ້ອງມາຢາມ ຫຼືວ່າພີ່ໆນ້ອງໆມາ ເພາະວ່າເຮືອນເຮົາບໍ່ມີໂຕະຕັ່ງເນາະ ຈຳເປັນຕ້ອງໄດ້ເຮັດຕູບ ເພື່ອເປັນບ່ອນສາລາພັກໃຈ ພີ່ນ້ອງ. ນີ້ ແຕ່ວ່າມັນກໍເພີ່ມບັນຍາກາດສີສັນໄປອີກລະດັບໜຶ່ງເນາະ. ນີ້ພີ່ນ້ອງ ມາເບິ່ງຕອນຍໍຈັກໜ້ອຍດຽວ. ໂອ້ ຊິມີມືກ້ອງໃຫ້ເຮົາບໍ່ເດ້ເນາະ ຖ່າຍວິດີໂອ ຖ່າຍຄລິບໃຫ້ບ່າວທິດ. ໄມ້ນີ້ຄືຊິບໍ່ພໍດອກເນາະ. ນີ້ກໍແມ່ນນ້ອງຊາຍມາຊ່ວຍ ບໍ່ພໍແລ້ວ. ນີ້ແມ່ນນາຍຊ່າງ ຜູ້ຊ່ວຍຊ່າງ. ຈັ່ງໃດມື້ນີ້ນ້ອງຊາຍ? ນອນ. ຮະ ຢາກນອນ. ເຮັດຫຍັງມາຄືນນີ້? ເຮັດກຳບໍ່? ກຳໃສ? ຂໍອະນຸຍາດເດີ ບໍ່ມີໄມ້ເດີ. ບ່າວທິດບໍ່ທັນມີເງິນຊື້ໄມ້. ຄາວບໍ່ພໍກໍໃສ່ຕາມນີ້ກ່ອນແຫຼະ. ໂຕໃດມັນພໍເຮົາກໍໃສ່ ໂຕໃດບໍ່ພໍກໍປະກ່ອນ. ສັງກະສີເຮົາກໍບໍ່ທັນໄດ້ຊື້ ກໍມີແຕ່ພີ່ໆນ້ອງໆເຮົາເອງມາຊ່ວຍກັນ. ນີ້ກັບນ້ອງຊາຍຢູ່ຂ້າງເຮືອນ ມາຊ່ວຍ ສະຫຼະເວລາວັນເສົາວັນທິດມາຫາກັນ ກໍອາໄສວ່າພວກເພິ່ນນີ້ແຫຼະ ກໍໄດ້. ນີ້ເນາະ ອັນນີ້ຕັດຫຍ້ານາ ກຽມຊິດຳນາແລ້ວ ພີ່ນ້ອງເອີຍ. ຮອດລະດູມັນແລ້ວ ຮອດຍາມມັນແລ້ວເດ້ ຮອດຍາມຝົນ ຮອດລະດູມັນແລ້ວ ກໍກຽມຊິຂັດໄຮ່ໄຖນາ ເປັນເລື່ອງປົກກະຕິເນາະ ໂຕນີ້. ຄັນບໍ່ເຮັດນາບໍ່ເຮັດໄຮ່ ກໍຊິມີເຂົ້າກິນໄວ້ໃສ ພີ່ນ້ອງ. ນີ້ ຂະໜາດກໍປະມານ 2 ແມັດ 5 2 ແມັດ 5 ຄູນ 3 ແມັດເນາະ ກໍຖືວ່າໃຫຍ່ຢູ່ ພີ່ນ້ອງ ໃຫຍ່ຢູ່. ອາໄສໄດ້ປະມານ 10 ຄົນນັ່ງ. ຕອນນີ້ກໍກຳລັງແທກໄລຍະລະດັບ ລະດັບໄມ້ຮັດແອວມັນເນາະ. ນີ້ ມາ ເອົາພຽງນີ້ເລີຍບໍ່? ກາງ ກາງເນາະ. ນີ້ ຈັບໃສ່ຫົວເສົາ ນີ້ບໍ່? ນີ້ ເຮັດແບບບ້ານໆ ບ້ານເຮົາໂລດເນາະ ພີ່ນ້ອງເນາະ. ບໍ່ໄດ້ເທ ບໍ່ໄດ້ຫຍັງໃດ ບໍ່ໄດ້ຂຸດ ແຕ່ເອົາກ້ອນຫີນໃສ່ເລີຍເນາະ ເພາະວ່າເຮັດຕູບ ຕູບນ້ອຍກໍແອບເປັນຫ່ວງຢູ່ ເພາະວ່າລະດູເຂົ້າໜ້າຝົນແລ້ວມັນຈະມີລົມເນາະ ເຊິ່ງເຮືອນເຮົາກໍບໍ່ມີແນວກຳບັງເນາະ ແຖວນີ້ ກໍຈຳເປັນໄດ້ທຳໃຈໄວ້ກ່ອນໜ້ອຍໜຶ່ງເນາະ ພີ່ນ້ອງເນາະ. ກາງ ກາງເລີຍເນາະ ພໍດີ ພໍດີເນາະ ໂອເຄ. ໂຄງເຮົາກໍແລ້ວແລ້ວ ໄມ້ເຮົານີ້ແຫຼະຊິບໍ່ພໍ ມັນພໍສ່ຳໃດກໍສ່ຳນັ້ນຫັ້ນແຫຼະ. 2 ແມັດ 9 ນີ້ໄລ່ໃສ່ໄມ້ໂຕນີ້ເລີຍບໍ່? ໄລ່ໃສ່ໄມ້ໂຕນີ້ບໍ່? 2 ແມັດ 9 4 ເຊັນຕິ ຢູ່ລຸ່ມຢູ່ເທິງ ໂຕໃດ 4 ເຊັນ? 4 ເຊັນນະ ຢູ່ລຸ່ມ. ໂອ້ ແມ່ນແຫຼະ ນີ້ຕິ ໂອ້ ໄມ້ຂາວ ໄມ້ຂາວ ໄມ້ນະບໍ່ພໍດອກເນາະ ບໍ່ພໍກໍຈຳເປັນນະ. ກິນ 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 ເບື້ອງໜຶ່ງເດ້ພໍ່ເຈົ້າ ອັນນະ ມັນບໍ່ອອກເບື້ອງນັ້ນນະ ເດັກນ້ອຍມັນຫຼິ້ນ ເອົາເບື້ອງນັ້ນ ຈະໄຂຝາເບື້ອງນັ້ນມັນແຈ້ງ ຈະລືມເດ້ ດຶງອອກໂລດ. ໂອ້ ຊິໄດ້ກິນຢູ່ບໍ່ຕົ້ມໄກ່ມື້ນີ້? ໄກ່ບໍ່ໄດ້ຈັບໄວ້ ບໍ່ໄດ້ຕຽມກັນໄວ້ມື້ນີ້ ຊິບໍ່ໄດ້ໄລ່ຈັບບໍ່? ກໍມີຢູ່ໂຕຂັງໄວ້ ແຕ່ວ່າມັນ ຊິກິນເປັນບໍ່ ມັນຍັງນ້ອຍເນາະ. ກໍຈັ່ງຊີ້ແຫຼະພີ່ນ້ອງ ຈຸດປະສົງທີ່ເຮົາຢາກລ້ຽງໄກ່ລ້ຽງປາເນາະ ເມື່ອມີພີ່ນ້ອງ ມີໝູ່ມີຄູ່ມາຢາມຈັ່ງຊີ້ແຫຼະ ກໍບໍ່ຢາກລົງຕະຫຼາດ ກໍໄດ້ຈັບເອົາມາສູ່ກັນກິນເນາະ. ກະດີຢ່າງໜຶ່ງເນາະ ມັນເປັນການປະຢັດໄປໃນໂຕ. ດຽວນີ້ປັດຈຸບັນນີ້ພີ່ນ້ອງຮູ້ບໍ່ ວ່າໄກ່ນີ້ກໍໂຕລະແສນເດີພີ່ນ້ອງເດີ. ໂອ້ຍ ຄ່າຄອງຊີບປັດຈຸບັນນີ້ເນາະ ອັນບໍ່ລວມຜັກຫອມຜັກແຫມໄດ໋ນີ້. ເຈົ້າບໍ່ເຜື່ອໃສ່ຫົວເສົາ ໃສ່ຫຼ່ຽມເສົາບໍ່? ມັນຈະຈັບໃສ່ຫຼ່ຽມເສົາໄດ໋ ບໍ່ແມ່ນຊິຈັບໃສ່ຮອດກາງ. ເຈົ້າເຜື່ອໄວ້ຈັກ 3 ແມັດໂລດ 3 ແມັດ 3 ແມັດ 10 ກໍໄດ້ ເຜື່ອໄວ້. ຄັນບໍ່ເຜື່ອນີ້ມັນຊິຮອດກາງເສົາພຸ້ນ ໄດ້ເດ້. ກ້ອງກໍຢາກສັ່ນແດ່ເດີພີ່ນ້ອງເດີ. ມື້ນີ້ກໍຝົນເອື້ອນ ຫາກໍເອື້ອນພີ່ນ້ອງເອີຍ ຫາກໍເອື້ອນຈຶ່ງຊິໄດ້ເຮັດວຽກ ຄັນບໍ່ຊັ້ນເຮົາກໍບໍ່ໄດ້ເຮັດວຽກເດ້. ຝົນຕົກມາເປັນເວລາ 2 ຫາ 3 ວັນເນາະ ຕົກຝອຍເນາະພີ່ນ້ອງເນາະ ຮອດລະດູການມັນແລ້ວເດ້. ກໍຫຼີກລ່ຽງບໍ່ໄດ້ໂຕນີ້ເນາະ ເປັນປັດໄຈລະບົບນິເວດມັນແນວນີ້. ບໍ່ມາເດີລູກ ຕົກເດີ. ເຈົ້າເຜື່ອເທົ່າໃດ? 10 ເຊັນ 10 ເຊັນ. ເຜື່ອເຫຼືອມັນເຫຼືອໜ້ອຍໜຶ່ງກໍຢ່າມັນ ເຫຼືອໜ້ອຍໜຶ່ງ. ໄມ້ໂຕນັ້ນເຮົາຊິເຮັດຫຍັງໄດ້ເນາະ ໄມ້ໂຕນັ້ນ ຕອກຄ້ຳອັນນັ້ນມັນນະ ສີ່ໂຕເນາະ ສີ່ໂຕ. ໂອ້ ຍັງເຫຼືອສອງໂຕ ບໍ່ພໍແລ້ວ. ໂອ້ຍ ຊິໄປເອົາໄມ້ອີ່ພໍ່ກ່ອນນະ. ໂຕນີ້ ໂຕນີ້ເບື້ອງລຸ່ມນະ. ໂຕໃຫຍ່ນີ້ໃສ່ເບື້ອງລຸ່ມຊະ ມັນຮັບນ້ຳໜັກ. ໂຕນີ້ຢ່າພາຕັດເບື້ອງລຸ່ມ ໂຕເທິງຫັ້ນນະ ຕັດເລີຍຫັ້ນຫວາ. ຕັດ ຍາກມັນເປັນຕັດ. ກໍຕັດເລີຍ ຕັດເລີຍ ຕັດເລີຍກໍໄດ້ ມັນຈຶ່ງບໍ່ຍາກ. ເອົາເລື່ອຍມາອີກ. ງົວບໍ່ລູກ? ໃສ່ເກີບໄວ້ ໃສ່ເກີບໄວ້ຫຳ. ໃສ່ເດີນົວ ນົວບໍ່? ໃສ່ເກີບເດີ ມາຢູ່ພີ້ມາ ນີ້ມາຢູ່ນີ້. ໂອ້ ເລື່ອຍເຮົານີ້ກະເນາະ ຊິໄດ້ກິນຢູ່ບໍ່? ບໍ່ໄປໄດ໋ລູກ ບໍ່ໄປໄດ໋. ມັດແຮງ. ເລື່ອງກາງ ເອົາສະແຂ້ງເອົາ. ນີ້ແຫຼະພີ່ນ້ອງເອີຍ ເຂົາເອີ້ນວ່າ ຂົາເອີ້ນວ່າ ຄຳໂບລານເອີ້ນວ່າ ໜັກຊ່ວຍກັນຫາບ ຫຍາບຊ່ວຍກັນດຶງ ພີ່ນ້ອງ. ເຊິ່ງເຮົາເຮັດຜູ້ດຽວເຮັດຫຍັງກໍບໍ່ໄດ້ ພີ່ນ້ອງເອີຍ ບໍ່ໄດ້ ຖ້າບໍ່ມີຄົນຢູ່ເບື້ອງຫຼັງ ຫຼືວ່າບໍ່ມີພີ່ໆນ້ອງໆມາຊ່ວຍເຮົາເນາະ. ເຖິງວ່າເຮົາຊິເກັ່ງສ່ຳໃດກໍຕາມເນາະ ມັນກໍຕ້ອງໄດ້ອາໄສຄົນອ້ອມຂ້າງທີ່ວ່າຊັບພອດກັນ ພີ່ນ້ອງເອີຍ. ນີ້ແຫຼະເອີ້ນວ່າຄວາມສາມັກຄີເປັນບໍ່ຄວາມສຳເລັດ ພີ່ນ້ອງ. ລອງຫັກເບິ່ງໄດ້ບໍ່? ເອົາ ຢ່າມັນ. ຕອນນີ້ພວກເຮົາກຳລັງພັກຜ່ອນເນາະ. ລົມໄດ໋ລູກ ລົມໄດ໋ ກຳລັງພັກຜ່ອນ. ຖ້າກຳລັງຍັງອີກຄົນໜຶ່ງເພິ່ນໄປຊື້ແນວກິນ ພັກຜ່ອນດື່ມຊາກາເຟເນາະ. ຄັນປະຊຸມກໍເຂົາເອີ້ນວ່າພັກເບກ ພີ່ນ້ອງ ພັກເບກ. ອັນນີ້ກໍສ່ຳປະຊຸມເລີຍ ມີເຮັດກໍຕ້ອງມີພັກຜ່ອນ. ແລ້ວບໍ່ມື້ນີ້ຊ່າງ? ແລ້ວບໍ່ມື້ນີ້? ແລ້ວມາຍໍ ແລ້ວຍໍເນາະ. ວ່າບໍ່ໄດ້ ໄມ້ບໍ່ພ້ອມ ຖືວ່າໄປເອົາໄມ້ເຈົ້າແລ້ວກ່ອນຈັກສອງເສັ້ນ. ມາຕິ ເງິນກໍບໍ່ມີນະ. ຈັກພໍຈັກບໍ່ຫັ້ນແຫຼະ. ແຕ່ໄມ້ເອົາຍັງ 4 ເສັ້ນ. ບໍ່ ຕົວເທິງສອງ ຕົວລຸ່ມສອງ ກັບມີກະບໍ່ມີອີກຕິ ກະຫາກໍມີແຕ່ຂາວຕິ. ເອີ ກະຫາມີແຕ່ຂາວກໍບໍ່ເປັນຫຍັງ. ເມື່ອຍບໍ່ນ້ອງຊາຍ? ບໍ່ເມື່ອຍ. ແໝ ຍັງໜຸ່ມຍັງແໜ້ນນີ້ ບໍ່ເມື່ອຍດອກ ສ່ຳນີ້ ແລ່ນເຕະບານກວ່ານີ້ແຮງເຮັດເມື່ອຍເນາະ. ຈຸ ໃສຊິເປີດຕູ້ອັນ ເອົາຕູ້ມາໃຫ້ພໍ່ມາ ຕູ້ມາໃຫ້ປ້າປ້າມາ. ເອົາມາພີ້ ມາພີ້ ເອົາມາພີ້ ພໍ່ຊິເປີດ. ນີ້ນະ ສັບປ້າປ້າກໍໄດ້ ບໍ່ເປີດດອກ ສັບໜ້ອຍ. ເອົາມາ. ເອົາມາ. ໂດຍ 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 ພໍ່ຊິເປີດ. ເອີ ໝ່ອງນີ້ແຫຼະ ວ່າຊິເຮັດຢູ່ນີ້ ວ່າຊິເຮັດ. ໂອ້ ພໍດີ ຄັນເຮັດຢູ່ນີ້ ທາງເຂົາຕັດໄປ ເພາະວ່າເຂົາຊິຕັດທາງແຕ່ນີ້ຂຶ້ນມາຊື່ນີ້ເລີຍ ກໍຖືວ່າຖືກໜ້າເຮືອນເຮົາເລີຍໂລດແຫຼະ. ໄອ້ຕົ້ນຕາກ້ອງ ຕຽມມາເລີຍ ຕຽມ ເບິ່ງຈຸກລູກ ເບິ່ງ ເອົາສຽມທາງໜ້າໃຫ້ພໍ່ໄວ້ ສຽມຢູ່ໝ່ອງກັນໄດ້. ພີ່ນ້ອງ ຕອນນີ້ເຮົາກຳລັງປັບໜ້າດິນເນາະ ປັບເສົາ ເພາະວ່າເນື່ອງຈາກວ່າມັນສູງຫຼາຍເນາະ ອັນນີ້ມັນສູງ ສູງແລ້ວເຮົາຈຳເປັນຕ້ອງໄດ້ຂຸດອັນນັ້ນ ຂຸດຂຸມລົງໄປ ເພື່ອເຮົາຊິເອົາກ້ອນຫີນໃສ່ເນາະ. ຂຸດຂຸມລົງໄປແລ້ວເຮົາກໍຫີນໃສ່ ແລ້ວເພື່ອໃຫ້ມັນຕ່ຳ ເພາະວ່າເນື່ອງຈາກວ່າຄັນສູງຫຼາຍແລ້ວເນາະ ມັນບໍ່ມີກຳບັງຍາມລົມແລ້ວ ມັນອາດໃຫ້ໂຕເຮົານີ້ພັດລົງໜອງໄດ້ເນາະ. ໄປເບິ່ງກັນເລີຍ. ຮະ? ປວດຍ່ຽວ ຍ່ຽວໄໝລູກ? ໄອ້ຕົ້ນຕາກ້ອງຄືກູ ມືກູສັ່ນ. ເອົາລົງອີກນະ. ອ່ະ ພີ່ນ້ອງ ຕອນນີ້ເຮົາກໍຕອກຄ້າວ ຕອກຊີຍົວ ຕອກອັນນັ້ນໄປເປັນທີ່ຮຽບຮ້ອຍແລ້ວເນາະ ແລະຕອນນີ້ພວກເຮົາກຳລັງຊິພັກສວຍເນາະ ກິນເຂົ້າເດ້ພີ່ນ້ອງນີ້ ກໍຊິໄດ້ຮູບຮ່າງປະມານນີ້ເນາະ ກໍໃຫຍ່ສົມຄວນຢູ່ພີ່ນ້ອງເອີຍ. ຕອນນີ້ເຮົາກຳລັງຊິພັກທ່ຽງເນາະ ເອີຍ ບໍ່ແມ່ນພັກສວຍ ເນື່ອງຈາກວ່າແຕ່ເຊົ້າມາເຮົາຍັງບໍ່ທັນໄດ້ກິນເຂົ້າ. ບໍ່ຖືກ ແມ່ບອກນີ້. ໃຫຍ່ເຕີບຢູ່ໄດ໋ພີ່ນ້ອງ. ໄປເກີບໄປສິ ນີ້ ມາເບິ່ງນຳກັນຄາບແລງພີ່ນ້ອງ ວ່າເຮົາຊິເຮັດແລ້ວເລີຍບໍ່ມື້ນີ້ ເຮົາຊິມຸງບໍ່ ຫຼືແນວໃດນະ. ມາເບິ່ງໄມ້ເຮົາວ່າໄມ້ເຮົາຊິພໍບໍ່ ຫຼືວ່າແປ້ນເຮົາຊິພໍບໍ່. ຄັນວ່າພໍເນາະ ມື້ນີ້ເຮົາກໍຊິໄດ້ເຮັດໃຫ້ມັນແລ້ວເປັນຮູບເປັນຮ່າງເລີຍເນາະ. ຖ້າວ່າບໍ່ພໍເນາະ ເຮົາກໍຊິປະໄປພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ສຳລັບຄລິບນີ້ເນາະ ເຮົາກໍຊິຈົບໄປພຽງເທົ່ານີ້ເນາະ. ສຳລັບຄລິບໜ້າເຮົາຊິອັບເດດໃຫ້ພີ່ໆນ້ອງໆໄດ້ເບິ່ງຕື່ມວ່າເຮົາເຮັດໂຕຮອດຂັ້ນຕອນໃດເນາະພີ່ນ້ອງເນາະ. ສຳລັບຄລິບນີ້ຝາກພີ່ຝາກນ້ອງໄປກົດໄລກົດແຊ ແລະກົດຕິດຕາມຊ່ອງສິດນົງຊາ Channel ຂອງພວກເຮົານີ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ໄປ.